ເຈົ້າ ສະບາຍດີທ່ານຜູ້ຊົມ, ເຮົາຍັງຄົງສືບຕໍ່ເກາະຕິດສະຖານະການຄົນຕິດຖ້ຳຢູ່ທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ຢູ່ທາງພາກກາງຂອງປະເທດລາວ. ຖືວ່າມາມື້ນີ້ຖືວ່າຮອດວັນທີ 31 ພຶດສະພາ 2026. ຂ່າວດີກໍຄື ຫ້າຄົນທີ່ຕິດພາຍໃນຖ້ຳ ທີ່ວ່າເພິ່ນໄດ້ຄົ້ນພົບເຫັນກ່ອນໝູ່ນັ້ນ ສາມາດກອບກູ້ຊ່ວຍເຫຼືອອອກຈາກຖ້ຳມາໄດ້ຢ່າງປອດໄພເປັນທີ່ຮຽບຮ້ອຍແລ້ວເຈົ້າທ່ານຜູ້ຊົມ. ໃນວັນທີ 29 ພຶດສະພາ 2026 ແມ່ນເປັນການຊ່ວຍເຫຼືອຜູ້ທີໜຶ່ງອອກມາໄດ້ຢ່າງປອດໄພ ແລະ ວັນທີ 30 ເພິ່ນເອງ ໂດຍສະເພາະແມ່ນໜ່ວຍກູ້ໄພ ແລະ ພາກສ່ວນທີ່ກ່ຽວຂ້ອງຕ່າງໆ ທຸກພາກສ່ວນກໍໄດ້ຊ່ວຍກັນສູບນ້ຳອອກຈາກຖ້ຳໄດ້ຢ່າງຫຼວງຫຼາຍ ແລະ ກໍສາມາດຊ່ວຍເຫຼືອກອບກູ້ຊີວິດອີກສີ່ຄົນທີ່ຍັງເຫຼືອນັ້ນ ອອກຈາກຖ້ຳໄດ້ຢ່າງປອດໄພເຊັ່ນດຽວກັນ. ບາງຄົນທີ່ຕິດຢູ່ໃນຖ້ຳກໍສາມາດປະຄອງຕົວເອງຍ່າງທະຍອຍອອກມາໄດ້. ອັນນີ້ກໍຖືວ່າເປັນການເອົາໃຈໃສ່ ການຮ່ວມມືທຸກພາກສ່ວນ ໂດຍສະເພາະແມ່ນກູ້ໄພທີ່ສູ້ຊົນ ບໍ່ຮູ້ອິດບໍ່ຮູ້ເມື່ອຍ, ຈິດອາສາຍາມໃດກໍເຫັນໄດ້ເຖິງຊີວິດຄຸນຄ່າຂອງຄວາມເປັນຄົນ ທີ່ຊ່ວຍເຫຼືອເພື່ອນມະນຸດດ້ວຍກັນ ໂດຍທີ່ບໍ່ມີຫຍັງ ບໍ່ໄດ້ຫວັງຜົນຕອບແທນອີ່ຫຍັງທັງນັ້ນ. ສະນັ້ນ ອັນນີ້ກໍຕ້ອງຂໍນັບຖືນ້ຳໃຈຫຼາຍໆ ກູ້ໄພຈາກປະເທດລາວ, ກູ້ໄພຈາກປະເທດໄທ, ກູ້ໄພຈາກຟິນແລນ, ກູ້ໄພຈາກມາເລເຊຍ, ກູ້ໄພຈາກອອສເຕຣເລຍ, ຍີ່ປຸ່ນ ແລະກະຝຣັ່ງເສດ ຫຼາຍໆປະເທດທີ່ເຂົ້າມາຊ່ວຍ. ອັນນີ້ຕ້ອງນັບຖືນ້ຳໃຈວ່າພວກທ່ານນີ້ຄືຮີໂຣ ເກັ່ງຫຼາຍ, ໂດຍສະເພາະແມ່ນກູ້ໄພທີ່ວ່າໄດ້ເຂົ້າມາຊ່ວຍເຫຼືອເປັນປະເທດທຳອິດແທ້ໆນີ້ ຄຽງບ່າຄຽງໄຫຼ່ກັນກັບກູ້ໄພລາວນັ້ນ ກໍຄືກູ້ໄພຈາກປະເທດໄທ. ຕ້ອງຂໍຂອບໃຈ ແລະ ຊື່ນຊົມນ້ຳໃຈຂອງພວກທ່ານຫຼາຍໆ. ພວກທ່ານຄືຮີໂຣ. ເຈົ້າ ເຖິງແມ່ນວ່າຕອນນີ້ສາມາດຊ່ວຍເຫຼືອມາໄດ້ແລ້ວຫ້າຄົນ ເພາະວ່າມີຜູ້ຄົນຕິດຢູ່ໃນຖ້ຳແມ່ນທັງໝົດເຈັດຄົນ ອອກມາໄດ້ຫ້າຄົນ ຍັງເຫຼືອອີກສອງຄົນເດີເຈົ້າທ່ານຜູ້ຊົມ ທີ່ວ່າຍັງຄົງຕິດຢູ່ໃນຖ້ຳ ແລ້ວກູ້ໄພນີ້ກຳລັງເລັ່ງຊອກຫາເຊັ່ນດຽວກັນ. ສ່ວນວ່າຄອບຄົວກໍໄດ້ຢືນອຸ້ມລູກນ້ອຍ ລໍຖ້າຜູ້ເປັນພໍ່ອອກມາຈາກຖ້ຳໄດ້ຢ່າງປອດໄພ. ນີ້ຖືວ່າສະຫຼຸບໂດຍລວມແລ້ວກໍຄື ຊ່ວຍເຫຼືອອອກມາໄດ້ຫ້າ ຍັງອີກສອງຄົນທີ່ຍັງຄົງຕິດຢູ່ໃນຖ້ຳ ບໍ່ຮູ້ວ່າຊະຕາກຳສອງຄົນນັ້ນຈະເປັນແນວໃດ. ອັນນີ້ກໍຂໍເອົາໃຈຊ່ວຍໃຫ້ກູ້ໄພໄດ້ພົບເຫັນ ແລະກະຊ່ວຍເຫຼືອສອງຄົນນັ້ນອອກມາໄດ້ຢ່າງປອດໄພເຊັ່ນດຽວກັນ ເພື່ອກັບເຂົ້າສູ່ໄປຫາຄອບຄົວອ້ອມກອດທີ່ແສນອົບອຸ່ນ. ຂໍເປັນກຳລັງໃຈໃຫ້ເຈົ້າ. ເຈົ້າທ່ານຜູ້ຊົມ, ມື້ນີ້ເຮົາມາເບິ່ງກ່ຽວກັບເລື່ອງການສຳພາດ ໂດຍແອດມິນຂໍອະນຸຍາດນຳທາງວິທະຍຸກະຈາຍສຽງແຫ່ງຊາດລາວ ຫຼືວ່າ Lao National Radio ເພິ່ນເອງກໍໄດ້ສຳພາດຜູ້ທີ່ຕິດພາຍໃນຖ້ຳນັ້ນ. ສ່ວນວ່າຈະເປັນແນວໃດນັ້ນ ເຮົາມາຕິດຕາມນຳກັນ. ຂອບໃຈອີກເທື່ອໜຶ່ງເຈົ້າ ສຳລັບ Lao National Radio ວິທະຍຸກະຈາຍສຽງແຫ່ງຊາດລາວ. ເຮົາມາເບິ່ງບັນຍາກາດ ແລະກະມາເບິ່ງເພິ່ນສຳພາດໄປນຳກັນເດີເຈົ້າທ່ານຜູ້ຊົມ. ຊົມງາມຜູ້ທີ່ອອກຈາກຖ້ຳຜູ້ທຳອິດເລີຍ ເຮົາມາຮູ້ວ່າເພິ່ນລົງໄປຫຍັງ ໄປຖ້ຳ ຕາມທີ່ສັງຄົມໄດ້ເວົ້າໄດ້ວ່າ ລົງໄປຫານັ້ນຫານີ້ ເພິ່ນລົງໄປຈັກຄົນ ໄປມື້ໃດ ແລະ ອອກມາໄດ້ຈັ່ງໃດເນາະ. ສະບາຍດີ ສະບາຍດີ ສະບາຍດີ. ເຈົ້າ ແນະນຳໂຕກັບທ່ານຜູ້ຊົມແດ່ສຸດຫຼໍ່. ຊື່ຈັ່ງໃດເຈົ້າ? ສະບາຍດີ ຊື່ມືດ. ນາມສະກຸນ? ດວງສົມດີ. ຢູ່ບ້ານໃດ? ບ້ານນາຜາໃຫຍ່. ນາຜາໃຫຍ່ ເມືອງ? ເມືອງລ່ອງແຈ້ງ ແຂວງໄຊສົມບູນ. ທ່ານຜູ້ຊົມ ຢາກໃຫ້ເລົ່າສູ່ທ່ານຜູ້ຊົມຟັງແດ່ວ່າ ລົງໄປຖ້ຳໄປຈັກຄົນມື້ນັ້ນ? ທີມງານໄປຊອກຢູ່ຊອກກິນຫ້າຄົນ. ເຈົ້າ. ດຽວ. ມື້ນັ້ນຕັ້ງໃຈໄປເອົາປາ ຫຼືໄປເອົາຫຍັງ? ໄປເອົາໂຕເຈ້ຍ. ໂຕເຈ້ຍ ໄປເອົາໂຕເຈ້ຍເນາະ ມື້ນັ້ນເນາະ. ຫ້າຄົນແມ່ນບໍ່? ແມ່ນ. ອ້າວ ໄປແລ້ວເຫດການເປັນຈັ່ງໃດ? ເລົ່າສູ່ທ່ານຜູ້ຊົມຟັງແດ່ໜ້ອຍໜຶ່ງ. ເຫດການຈາກຝົນຕົກ ຝົນບໍ່ຕົກບໍ່ຮູ້ ເພາະວ່າຢູ່ຖ້ຳມັນມືດເນາະ. ເຈົ້າ. ໄຕ່ແຕ່ໄຟສາຍ. ໄຕ່ໄຟສາຍຕະຫຼອດ. ແມ່ນ. ແລ້ວເຮັດຈັ່ງໃດຈັ່ງຮູ້ວ່າອອກມາບໍ່ໄດ້ແລ້ວ? ຫຼັງຈາກທີ່ເອົາໂຕເຈ້ຍແລ້ວ ເອົາຂີ້ມັນມາແລ້ວ ແລ້ວກັບມາຊິມາ ມີທາງອອກພຽງທາງດຽວ ກັບມາທາງເກົ່າ ນ້ຳຖ້ວມ. ເຮົາຊິອອກມາທາງເຮົາເຂົ້າໄປບໍ່ໄດ້ລະ? ບໍ່ໄດ້ແລ້ວ. ໂອ້ ຕິດຢູ່ນຳກັນຫ້າຄົນໝົດເລີຍ? ແມ່ນ. ເຈ້ຍໄດ້ຫຼາຍບໍ່ມື້ນັ້ນ ໄດ້ຢູ່ບໍ່? ໄດ້ຢູ່. ໄດ້ຢູ່ເນາະ. ຈັກມື້ ເລີ່ມຈາກມື້ໃດຫາມື້ໃດ ທາງໜ່ວຍກູ້ໄພເຮົາຈັ່ງໄປພໍ້ໄປເຫັນ? ແຕ່ວັນທີ 18 ເຈົ້າ ທີ 18 ທັນວາ ໄດ້ອາທິດບໍ? ໜ່ວຍກູ້ໄພກໍໄປພໍ້. ເປັນຈັ່ງໃດ ນັ່ງຢູ່ຊື່ໆ ມີໜ່ວຍກູ້ໄພໂຜໂວຂຶ້ນມາແຕ່ນ້ຳເລີຍບໍ ຫຼືວ່າຈັ່ງໃດ? ເລົ່າໃຫ້ທ່ານຜູ້ຊົມຟັງແດ່ ເບິ່ງກ້ອງຈັກໜ້ອຍໜຶ່ງ. ສອງຄົນນອນຢູ່ເທິງເນາະ. ເຈົ້າ. ມາເທິງເຮົານັ່ງຖ່າຍຢູ່ບົນທ່ານ້ຳຫັ້ນ ສາມຄົນ ນັ່ງກອດດຽວຫັ້ນແຫຼະ. ຈັງຫວະເຂົາຊິມາ ເຮົາກໍເອົາອັນຫີນແຫຼະເລາະຕີຝາຫີນຫັ້ນ ເປິ້ງປາງ ເປິ້ງປາງ ໄດ້ຍິນເຂົາຕີກັນຕອບ. ເຮົາກໍດີໃຈ. ບໍ່ໄດ້ຍິນສຽງທຸບ ທຸບ ທຸບ ໂອ້ ນັກປະດານ້ຳ ໂອ້ ໄຫ້ດີໃຈ ດີໃຈແຮງ. ຢູ່ໃນຖ້ຳຫັ້ນ ໝາຍຄວາມວ່ານ້ຳບໍ່ຖ້ວມແມ່ນບໍ່ ບ່ອນອັນພວກເຈົ້າຢູ່ຫັ້ນນະ? ໂອ້ ສະແດງວ່າມີບ່ອນໃຫ້ພັກອາໄສຢູ່ແມ່ນບໍ່? ຕ່າງແຕ່ວ່າອອກມາບໍ່ໄດ້ ແລ້ວກໍບໍ່ມີອັນກິນ. ກິນຫຍັງເປັນອາຫານ ໃນໄລຍະທີ່ຕິດຢູ່ໃນຖ້ຳ? ເຂົ້າເຮົາໄປກໍໄດ້ແຕ່ມື້ໜຶ່ງກັບຄືນໜຶ່ງ. ຈາກນັ້ນກໍໄປເລາະເກັບກິນຂະໜົມເກົ່າ ໂຕເຮົາກິນຖິ້ມຫັ້ນ ໂຕມັນຕິດໜ້ອຍດຽວ ເລຍຜົງມັນ. ແມ່ນ. ກິນນ້ຳເທົ່ານັ້ນແຫຼະ ເທົ່ານັ້ນ. ຫ້ວຍ. ໂອ້ ກໍຖືວ່າລຳບາກຢູ່ເນາະ ຢູ່ໃນຫັ້ນຫຼາຍມື້ ບໍ່ໄດ້ກິນເຂົ້າ ກິນແຕ່ນ້ຳ ນ້ຳກໍບໍ່ຮູ້ວ່າຊິສະອາດຫຼືບໍ່. ຫຼັງຈາກໜ່ວຍກູ້ໄພເຂົ້າໄປແລ້ວ ອາຫານທີ່ເພິ່ນເອົາມາໃຫ້ກິນທຳອິດແມ່ນຫຍັງ? ເຈວກັບ ເຈວ ນ້ຳ ເປັນວິຕາມິນ ນ້ຳເກືອກັບນ້ຳດື່ມ. ນ້ຳເກືອແມ່ນນ້ຳດື່ມຕຸກໜຶ່ງ ແລ້ວກະວິຕາມິນສອງສີ່ເດືອນ. ຫຼັງຈາກທີ່ກູ້ໄພໄປພໍ້ແລ້ວ ຈັກມື້ຈັ່ງໄດ້ອອກມາເນາະ? ສາມມື້. ອັນຮູບແບບເພິ່ນເອົາອອກມາ ເອົາອອກມາຈັ່ງໃດ? ນຳຫຼັງເພິ່ນມຸດນ້ຳມາ ຫຼືວ່າຈັ່ງໃດ? ໃສ່ອົກຊີ ໃສ່ອົກຊີແລ້ວມຸດນ້ຳມາ. ເພິ່ນຊ້ອນແລ້ວກະຫົວນີ້ກົ້ມໃສ່ແບບນີ້. ແລ້ວແບບນີ້ຈັບກົ້ນ ແລ້ວແບບນີ້ຈັບອົກຊີ. ໃນປັດຈຸບັນນີ້ຍັງຢູ່ໃນຖ້ຳຈັກຄົນແທ້ ໆ? ສອງຄົນ. ສອງຄົນ ທີ່ໝູ່ໄປນຳກັນນີ້ບໍ? ເຂົາໄປຫາຕາມຫຼັງ. ໂອ້ ເຂົາເຈົ້າໄປຕ່າງຫາກ ທ່ານຜູ້ຊົມໃຫ້ເຂົ້າໃຈເດີ ບໍ່ແມ່ນວ່າທີມດຽວທີ່ໄປພ້ອມກັນແມ່ນບໍ່? ເຂົາເຈົ້າໄປຕ່າງຫາກ ຖືວ່າສອງຄົນທີ່ຍັງບໍ່ທັນເຫັນ ທີ່ສັງຄົມຍັງສົງໄສວ່າ ໄປນຳກັນແລ້ວແຍກໂຕ ຍັງບໍ່ເຫັນສອງຄົນນີ້ ແມ່ນໝາຍວ່າອີກສອງຄົນນີ້ໄປຕ່າງຫາກ ຄົນລະທີມກັນ ຄົນລະເວລາກັນແມ່ນບໍ່? ແຕ່ວ່າມື້ດຽວກັນບໍ? ມື້ດຽວກັນ ທ່ານຜູ້ຊົມເນາະ. ອັນນີ້ເອົາລົມກັບນ້ອງສັ້ນໆ ເພາະວ່ານ້ອງເພິ່ນກໍເມື່ອຍເນາະ ໃນປັດຈຸບັນນີ້ມາຮັກສາຕົວຢູ່ໂຮງໝໍຊຸມຊົນ. ບົດຮຽນທີ່ນ້ອງໄດ້ຮັບ ກ່ອນຈະລົງໄປຫາຢູ່ຫາກິນອັນນີ້ ຍາມຝົນກໍຕ້ອງຫາຢູ່ຫາກິນຢູ່ໃນຖ້ຳ ແລ້ວຝົນຕົກ ແບບມີອຸບັດຕິເຫດມາມັນຊ່ວຍຍາກ. ທັງເຮົາ ທັງສັງຄົມ ທັງຕ່າງປະເທດ ເພິ່ນຮູ້ແນວນີ້ກໍ ເພິ່ນກໍມາຊ່ວຍຍາກ ກໍລຳບາກ. ມີແຕ່ແນວນັ້ນ. ເຈົ້າ ລືມອີກອັນໜຶ່ງ ຖາມຄືນນິດໜ້ອຍໜຶ່ງວ່າ ອັນທີ່ກິນຢູ່ໃນຖ້ຳຫັ້ນນະ ສັງຄົມໃນອອນລາຍເພິ່ນບອກວ່າກິນແນວຮ່ອນຄຳ ມ່ອນນະ ກິນໄມ້ກິນຕອກ ມັນແມ່ນຄວາມຈິງບໍ່? ບອກກັບທ່ານຜູ້ຊົມ. ບໍ່ມີເດີ ອັນນີ້ບໍ່ມີ. ໝາຍຄວາມວ່າອັນກິນແທ້ໆ ແມ່ນເລຍຖົງຂະໜົມເກົ່າຫັ້ນ. ແມ່ນ. ກັບກິນນ້ຳເທົ່ານັ້ນ ທ່ານຜູ້ຊົມ. ອັນທີ່ວ່າກິນນັ້ນກິນນີ້ນັ້ນ ບໍ່ແມ່ນຄວາມຈິງເນາະ. ກໍຂອບໃຈທຸກພາກສ່ວນ ທົ່ວປະເທດ ທຸກແຂວງ ທຸກບ້ານ ທຸກເມືອງ ແຕ່ລະປະຊາຊົນ ທັງກະຊວງອີ່ຫຍັງກະຢ່າ ທີ່ມາຊ່ວຍເຫຼືອເຮົາ ຂໍໃຫ້ຢູ່ດີມີແຮງ ຂໍຂອບໃຈ. ນີ້ທ່ານຜູ້ຊົມກໍໄດ້ຮູ້ຄວາມຈິງແລ້ວວ່າ ອັນກິນນັ້ນກິນນີ້ ກິນໄມ້ກິນຕອກຫຍັງ ມັນບໍ່ແມ່ນຄວາມຈິງເນາະ. ນີ້ແມ່ນຄວາມຈິງຈາກປາກຜູ້ທີ່ໄດ້ຮັບການຊ່ວຍເຫຼືອອອກມາເປັນຜູ້ທຳອິດເລີຍເນາະ. ແລະກໍຍັງຕິດຄ້າງຢູ່ສອງຄົນນັ້ນ ແມ່ນໄປມື້ດຽວກັນ ແຕ່ວ່າຄົນລະທີມກັນ. ແຕ່ວ່າເຊິ່ງໜ່ວຍກູ້ໄພກໍຍັງຊອກຫາຢູ່ໃນປັດຈຸບັນນີ້. ເຊິ່ງພວກກ່ຽວນີ້ ຢູ່ໃນປັດຈຸບັນນີ້ຫ້າຄົນແລ້ວເນາະ ມາ ຫ້າຄົນມາຮັກສາໂຕຢູ່ທີ່ໂຮງໝໍນີ້ ໂຮງໝໍຊຸມຊົນນີ້ ຢູ່ລ່ອງແຈ້ງນີ້ ທ່ານຜູ້ຊົມ. ມີແຕ່ຖ້າຟັງຜົນ. ອາການເປັນຈັ່ງໃດ ເມື່ອຍແຮງບໍ່? ຕອນນີ້ດີຂຶ້ນຫຼາຍ ດີຂຶ້ນຫຼາຍແລ້ວເນາະ. ມາທຳອິດເມື່ອຍແຮງແມ່ນບໍ່? ແຕ່ວ່າຜູ້ນັ້ນຍັງໄອຢູ່. ທ່ານຜູ້ຊົມຕິດຕາມນຳກັນວ່າອາການຈະດີຂຶ້ນຫຼືຈັ່ງໃດ. ໜ່ວຍຂ່າວວິທະຍຸກະຈາຍສຽງແຫ່ງຊາດລາວຂອງພວກເຮົາລົງມາເກາະຕິດສະຖານະການໃນປັດຈຸບັນນີ້ ແລ້ວກໍຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຮູ້ເປັນໄລຍະໆ ເລີ່ມແຕ່ຕອນນີ້ເປັນຕົ້ນໄປ. ຂໍຂອບໃຈທີ່ທ່ານຕິດຕາມຮັບຊົມ. ສະບາຍດີ. ເຮົາຊື່ແລນເດີ ຊື່ແລນ ສະແຫວງສີ ຢູ່ບ້ານພັນໄຊ ເມືອງໜອງແກ້ວ. ໄປນຳເພິ່ນວ່າມີເກຍຫຼາຍ ເກຍຫຼາຍ ແລ້ວກະເພິ່ນວ່າໄປນັ້ນສຳຫຼວດເກຍນີ້ ແລ້ວກະເຫັນຫ້ອຍເພິ່ນຂຸດນັ້ນເຈາະໆ ຈິງໆ ເຮົາກໍໄປຈອມນຳເຂົາ ເຂົາເຈົ້າຊື່ໆ. ເຮົາກໍໄປຄັ້ງແລກຫັ້ນແຫຼະ ແຕ່ວ່າມັນຜິດພາດນະ ມັນຊ່ວຍນຳເຂົາເຈົ້າຊື່ໆ. ແຕ່ກ່ອນນີ້ເຮົາເຮັດ ຫາຢູ່ຫາກິນອີ່ຫຍັງ? ໂອ້ ກໍຫາຢູ່ຫາກິນທຳມະຊາດນີ້ແຫຼະ ຕາມຊົນນະບົດນີ້ແຫຼະ ບໍ່ມີຫຍັງ. ເຮັດອາຊີບຫຍັງຊັ້ນນະ? ອາຊີບອັນກໍ່ສ້າງ ກໍ່ສ້າງໄປຮັບຈ້າງໃຫ້ຫັ້ນ ເອົາຂອງປ່າຂອງດົງມາຂາຍຫັ້ນ. ແລ້ວໄດ້ມີຂໍ້ມູນວ່າພວກເຈົ້ານີ້ໄປຫາກັນໄປຫໍ່ຫາຄຳແບບຫາຄຳ ມີຄວາມຈິງແບບໃດ? ໂອ້ ບາງຄົນເຂົາໄປຊອກອັນນັ້ນແຫຼະ ເຂົາຖາມ ຄືວ່າຈະມີອັນໃສ່ຫາໃສ່ ບາງຄົນກໍໄດ້ ບາງຄົນກໍບໍ່ໄດ້ນະ. ແຕ່ອັນນີ້ກໍເພິ່ນກໍຫາກໍໄປສອງສາມເທື່ອນີ້ແຫຼະ ພໍໄປຮູ້ທາງແລ້ວກໍພາເຮົາໄປ ກວນກັນໄປຊື່ ໆ. ແມ່ນ ບໍ່ທັນໄດ້ຫຍັງເລີຍ. ຢູ່ໃນຫັ້ນ ນ້ຳຖ້ວມ. ຢູ່ໃນຫັ້ນມີຮ່ອງຮອຍເຂົາເຈົ້າເຄີຍເອົາແລ້ວວ່າ ຈັ່ງພາກັນໄປຊອກ? ເຄີຍ ເຂົາເຄີຍຂຸດຈອມ ຈັກກະບາດໄດ້. ແລ້ວເປັນຈັ່ງໃດລະ ໄປຢູ່ແລ້ວ ນ້ຳມາແລ້ວອອກບໍ່ໄດ້ ແລ້ວພາກັນຢູ່ຈັ່ງໃດ ກິນຈັ່ງໃດບັດນີ້? ພໍແຕ່ເຫັນນ້ຳຖ້ວມແລ້ວຫົດຫູ່ໝົດທຸກຄົນເລີຍ ແຕ່ວ່າຍັງຄິດວ່າ 50 50 ມີທາງອອກ ແຕ່ວ່າຊອກທາງອອກສາມມື້ບໍ່ມີເລີຍ ສິ້ນຫວັງສຸດເລີຍ. ຄິດບໍ່ວ່າຕົວເອງຊິລອດມາຮອດປັດຈຸບັນນີ້? ເປີເຊັນນີ້ໜ້ອຍທີ່ສຸດ ຖ້າວ່າເຮົາກໍເວົ້າແຫຼະ ຄັນບໍ່ມີນັກປະດານ້ຳມາເອົານີ້ ບໍ່ມີເປີເຊັນລອດເລີຍ ກໍເລີຍຫາຄວາມຕາຍ. ໃນສະໝອງໃນໃຈເຮົາຕອນຢູ່ໃນຖ້ຳ ມັນຄິດຮອດຜູ້ໃດເປັນ? ນອນຫຼັບຕາກໍເຫັນແຕ່ແມ່ ນອນຫຼັບຕາກໍເຫັນແຕ່ຄອບຄົວ ເພາະເພິ່ນເປັນຫ່ວງແຮງໃຫ້ເຮົານະ. ແລ້ວເຮົາເຮັດຈັ່ງຊີ້ນະ ມັນຖືກແລ້ວບໍ່ກັບທີ່ວ່າພໍ່ແມ່ລ້ຽງເຮົາມາ ແລ້ວເຮົາມາເຮັດ ອັນນ່າ ຫາຢູ່ຫາກິນແບບຈັ່ງຊີ້ຫັ້ນນະ? ບໍ່ຖືກເລີຍ ບໍ່ຄຸ້ມຄ່າເລີຍ. ເຮັດທີ່ບໍ່ພີ່ມີນ້ອງບໍ່ນ້ອງ ໂດຍບໍ່ເຮັດແຫຼະ ແນວສ່ຽງໆ ແລ້ວກະອາຊີບແບບນີ້ນະ ຕ້ອງຫາກິນຕາມອັນພື້ນບ້ານພື້ນເມືອງເຮົາດີແລ້ວ. ມັນເປັນບົດຮຽນໃຫ້ເຮົາຈັ່ງໃດ? ແມ່ນ ເປັນບົດຮຽນຍິ່ງໃຫຍ່ທີ່ສຸດ ປານມາເກີດໃໝ່ເລີຍເຮົານະ ເສຍເຄາະເສຍກຳເລີຍ. ຄັນບໍ່ມີຜູ້ໃຫຍ່ໃຈດີ ຫຼືວ່າລັດຖະບານ ແລ້ວກະພີ່ນ້ອງຝັ່ງໄທມາ ຫຼືວ່າຕ່າງປະເທດມາຊ່ວຍນີ້ ໂອ້ ເຮົາຄືຊິສິ້ນຫວັງສຸດ. ຖືວ່າຂໍຂອບອົກຂອບໃຈເຂົາເຈົ້າຫຼາຍໆແທ້ໆ ເຊິ່ງສຸດເຊິ່ງທີ່ໃຫ້ຊີວິດໃໝ່ຂອງພວກຂ້ອຍນີ້. ເມື່ອຍຫຼາຍບໍ່? ເມື່ອຍ ເອົາແຮງເງືອກສຸດທ້າຍເລີຍ ອັນອອກມາຈາກຮູຫັ້ນ. ຕອນນີ້ສະພາບຈິດໃຈເປັນຈັ່ງໃດ? ມາຮອດຕອນນີ້ ວິນາທີນີ້. ໂອ້ ຄົນໂລ່ງໃຈເລີຍ ຄວາມສິ້ນຫວັງອີ່ຫຍັງ ປານໄດ້ເກີດໃໝ່ຫັ້ນແຫຼະ. ເຂົາເຈົ້າວ່າ ອັນນ່າ ພາກັນກິນແນວຮ່ອນຄຳ ແມ່ນອີ່ຫຼີບໍ່? ກິນໄມ້ແຫ້ວ ໄມ້ກິນ ກໍບາງຄົນກໍກິນ ແລ້ວກໍມັນຫ່ຽວແຫ້ງນະ ບາງຄົນກໍບໍ່ກິນ ໄມ້ຫັ້ນໃດ. ແມ່ນ ເພາະວ່າເຂົາກໍກິນໄປຕາມນັ້ນແຫຼະ ມັນເລັກມັນນ້ອຍ. ເພາະວ່າມັນມີຂໍ້ມູນວ່າພວກທ່ານນະ ພາກັນໄປຮ່ອນເອົາຄຳ ໄປເອົາຄຳຕ່າງໆໄປຂາຍ ຫຼືວ່າເປັນການລັກລອບຈັ່ງຊັ້ນຈັ່ງຊີ້ ຈັ່ງຊີ້ນະ. ຢາກໃຫ້ເວົ້າຄຳນີ້ໃຫ້ຟັງວ່າເຮົາໄປແມ່ນຈັ່ງຊັ້ນແທ້ບໍ່ ຫຼືບໍ່ແມ່ນ? ບໍ່ແມ່ນ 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 ເພາະວ່າແຕ່ລະຄົນນີ້ ມັນຮູ້ວ່າເພິ່ນຊິຢູ່ນີ້ ມັນໄປເລິກໆໜ້ອຍໜຶ່ງ ແລ້ວມີຄຳ ເຂົາໄປຊອກຈອມຢູ່ຊື່ໆ ຫາກິນຕາມຊົນນະບົດນັ້ນແຫຼະ. ແຕ່ກໍມີກຸ່ມນ້ອຍໆເນາະ ເຮັດອັນນີ້ ແລ້ວເຮົາກໍໄປນຳເຂົາຄັ້ງແລກກໍຈວບເລີຍ. ຄືເວົ້າໃຫ້ຟັງໜ້ອຍໜຶ່ງ ຕອນເຮົາຍ່າງອອກມາຈາກຖ້ຳ ໃຊ້ເວລາດົນປານໃດ? ປະມານຈັກກິໂລ ເຮົາຮູ້ບໍ່? ໂອ້ ເຮົາປະມານ ເຂົ້າໄປປະມານຊົ່ວໂມງໜຶ່ງ ອອກມາປະມານຊົ່ວໂມງໜຶ່ງນີ້ແຫຼະ. ຄັນປົກກະຕິແມ່ນບໍ່? ແລ້ວມື້ເຊົ້ານີ້ເດ ອອກມາຈັກໂມງ? ອອກມາ ບໍ່ຮູ້ໂມງເລີຍ ແຕ່ວ່າດົນສຸດ ອອກມາສ່ຽງສຸດແຫຼະ. ອອກມາຈັ່ງໃດ? ນຳຫຼັງກູ້ໄພນະ ມຸດນ້ຳອອກມາ ຫຼືວ່າຍ່າງອອກມາ? ມຸດນ້ຳ ມຸດນ້ຳອອກມາເລີຍ. ໄດ້ມຸດນ້ຳສາມສີ່ບ່ອນ ແລ້ວກໍເຂົາດູດແຮງແລ້ວ ດູດແຮງແລ້ວ ດູດແຮງແລ້ວ ແຕ່ເພິ່ນກໍກຽມກັບກຽມເຂົ້າໄປເອົາເລີຍ ແຕ່ວ່າເຮົາອົດບໍ່ໄຫວ ເຮົາອົດທົນຄວາມທຸກເລີຍ ສ່ຽງມາເລີຍ. ໂອ້ ກໍດີໃຈ ຂໍຂອບອົກຂອບໃຈລັດຖະບານ ແລະ ຜູ້ໃຫຍ່ໃຈດີ ບໍ່ວ່າພາຍໃນປະເທດ ຕ່າງປະເທດ ຫຼືວ່າຜູ້ອຸປະຖຳອີ່ຫຍັງຕ່າງໆຫັ້ນນະ ປານໃຫ້ຊີວິດໃຫ້ພວກຂ້າພະເຈົ້າ ແລະ ຂໍຂອບອົກຂອບໃຈມາຢ່າງສຸດເຊິ່ງເລີຍໃນນີ້ເດີ ປານໄດ້ຊີວິດໃໝ່ນຳພວກທ່ານແທ້ໆ. ທັງເມືອງຕ່າງປະເທດ ຫຼືວ່າຢູ່ໃນປະເທດ ແຕ່ລະອົງ ແຕ່ລະຂັ້ນຕອນ ຂໍຂອບອົກຂອບໃຈແທ້ໆ ທີ່ໃຫ້ອັນຊີວິດໃໝ່ຂອງຂ້າພະເຈົ້າເດີ. ຊິເຮັດອີກບໍ່? ໂອ້ ຕໍ່ໄປນີ້ນີ້ ຂໍແນະນຳບໍ່ຕ້ອງເຮັດແບບນີ້ ແບບສ່ຽງໆແບບນີ້ນະເດີ. ຂໍແນະນຳພີ່ໆນ້ອງໆ ໝູ່ໆເພື່ອນໆຫັ້ນລະ.